ການຕິດສິນບົນ, ການຄໍຣັບຊັນ, ການສໍ້ລາດບັງຫຼວງ ຖ້າເກີດຂຶ້ນຢູ່ກັບປະເທດໃດທີ່ມີການໂກງກິນໜັກໜ່ວງ, ກິນປານປວກ, ກິນຊຳເຮື້ອ, ກິນຮອດເຊັ່ນລູກເຊັ່ນຫຼານ, ຊາດນັ້ນໆ, ປະເທດນັ້ນໆກໍຈະທຸກຍາກ, ຈະເລີນຍາກ, ຄົນທຸກກໍຊິທຸກກະຈາຍທົ່ວປະເທດ, ຄົນຮັ່ງຄົນລວຍກໍຈະມີແຕ່ເປັນຈຸ້ມເປັນເຈື້ອ, ແຕກຕ່າງຫ່າງກັນປານຟ້າກັບດິນ. ແລະ ສຸດທ້າຍປະເທດນັ້ນກໍຈະເຈີກັບຈຸດຈົບບໍ່ແຕກຕ່າງຫຍັງຈາກບາງປະເທດທີ່ລົ້ມສະຫຼາຍ ແລະ ປະເທດຊາດກໍຈະມີແຕ່ຄວາມວຸ່ນວາຍ. ຍ້ອນເຫດນີ້, ປະເທດລາວຂອງພວກເຮົາຈຶ່ງຕ້ອງສ້າງຕັ້ງອົງການກວດແຫ່ງລັດ, ອົງການຕ້ານການສໍ້ລາດບັງຫຼວງຂຶ້ນມາ ເພື່ອທວງຄືນຄວາມຍຸຕິທຳໃຫ້ກັບປະເທດຊາດ, ບ້ານເມືອງ. ດັ່ງວາລະສານກວດກາໄດ້ລົງຂ່າວໃຫ້ເຮົາໄດ້ຮູ້ກັບຄະດີນີ້, ພະນັກງານຈຳນວນໜຶ່ງຂອງລັດວິສາຫະກິດໄຟຟ້າລາວຖືກດຳເນີນຄະດີ. ໃນໄລຍະຜ່ານມາ, ອົງການກວດກາແຫ່ງລັດ, ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ດຳເນີນການກວດກາການຈັດຕັ້ງປະຕິບັດໂຄງການກໍ່ສ້າງສາຍສົ່ງ 230 ກິໂລໂວນ ທ່າວຽງຫຼັກ 20 ແລະ ໂຄງການກໍ່ສ້າງສາຍສົ່ງ 115 ກິໂລໂວນ ນ້ຳໄຜ່ທົ່ງຄູນ. ຜ່ານການກວດກາຕົວຈິງພົບເຫັນພະນັກງານລັດວິສາຫະກິດໄຟຟ້າລາວຈຳນວນໜຶ່ງ ມີພຶດຕິກຳລະເມີດລະບຽບການ ແລະ ກົດໝາຍ, ພ້ອມທັງມີປາກົດການສວຍໃຊ້ໜ້າທີ່ເພື່ອຫາຜົນປະໂຫຍດຈາກໂຄງການດັ່ງກ່າວ, ຊຶ່ງການກະທຳດັ່ງກ່າວໄດ້ສ້າງຜົນເສຍຫາຍໃຫ້ແກ່ລັດເປັນຈຳນວນຫຼວງຫຼາຍ. ສະນັ້ນ, ໃນວັນທີ 25 ເດືອນ 7 2025 ອົງການກວດກາແຫ່ງລັດ, ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ຈຶ່ງໄດ້ອອກຄຳສັ່ງເປີດການສືບສວນສອບສວນ ແລະ ນຳໃຊ້ມາດຕະການສະກັດກັ້ນ, ກັກຕົວ ຕໍ່ພະນັກງານກ່ຽວຂ້ອງຈຳນວນສອງຄົນ ຄືອະດີດຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ແລະ ອະດີດຫົວໜ້າຫ້ອງການສຶກສາສຳຫຼວດອອກແບບສາຍສົ່ງ ແລະ ສະຖານີ ໃນຂໍ້ກ່າວຫາສໍ້ລາດບັງຫຼວງ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່ ເພື່ອຫາຜົນປະໂຫຍດໃຫ້ແກ່ຕົນເອງ. ປັດຈຸບັນເຈົ້າໜ້າທີ່ພວມດຳເນີນການສືບສວນສອບສວນເພີ່ມເຕີມ ເພື່ອສະຫຼຸບສຳນວນຄະດີສົ່ງໃຫ້ອົງການໄອຍະການປະຊາຊົນ ເພື່ອຖະແຫຼງສັ່ງຟ້ອງຂຶ້ນສານຕາມຂັ້ນຕອນຂອງກົດໝາຍ. ນອກຈາກນີ້, ກອງປະຊຸມໂຄສະນາເຜີຍແຜ່ວຽກງານກວດກາ, ສະກັດກັ້ນ, ສືບສວນສອບສວນການສໍ້ລາດບັງຫຼວງ, ການຟອກເງິນທີ່ຕິດພັນກັບການສໍ້ລາດບັງຫຼວງ ແລະ ການແຈ້ງຊັບສິນ ຢູ່ກະຊວງສາທາລະນະສຸກ, ວັນທີ 8 ກັນຍາ 2025 ນີ້, ກົມຕ້ານ ແລະ ສອບສວນການສໍ້ລາດບັງຫຼວງ ຂອງອົງການກວດກາແຫ່ງລັດ ໄດ້ສົມທົບກັບກົມກວດກາກະຊວງສາທາລະນະສຸກ ຈັດກອງປະຊຸມໂຄສະນາເຜີຍແຜ່ວຽກງານກວດກາ, ສະກັດກັ້ນ, ສືບສວນສອບສວນການສໍ້ລາດບັງຫຼວງ, ການຟອກເງິນທີ່ຕິດພັນກັບການສໍ້ລາດບັງຫຼວງ ແລະ ການແຈ້ງຊັບສິນຂອງພະນັກງານ ຢູ່ທີ່ຫ້ອງປະຊຸມກະຊວງສາທາລະນະສຸກ ໂດຍໃຫ້ກຽດເປັນປະທານຂອງທ່ານ ດຣ. ໄພວັນ ແກ້ວປະເສີດ ຄະນະປະຈຳພັກກະຊວງ, ປະທານຄະນະກວດກາພັກກະຊວງ, ຮອງລັດຖະມົນຕີກະຊວງສາທາລະນະສຸກ, ມີທ່ານ ສຸພາບ ປັນຍາແກ້ວ ວ່າການຫົວໜ້າກົມກວດກາກະຊວງສາທາລະນະສຸກ, ຄະນະທີມງານຈາກອົງການກວດກາແຫ່ງລັດ ນຳໂດຍທ່ານ ສຸນທະລາ ເຂັມພິລາດ ຮອງຫົວໜ້າກົມຕ້ານ ແລະ ສອບສວນການສໍ້ລາດບັງຫຼວງ, ມີຄະນະພັກຮາກຖານ, ຄະນະໜ່ວຍພັກ, ຄະນະກວດກາພັກຮາກຖານ, ຜູ້ກວດກາໜ່ວຍພັກ ແລະ ພະນັກງານກົມກວດກາກະຊວງ ເຂົ້າຮ່ວມທັງໝົດ 56 ທ່ານ, ຍິງ 20 ທ່ານ. ໃນກອງປະຊຸມ, ທ່ານ ດຣ. ໄພວັນ ແກ້ວປະເສີດ ໄດ້ມີຄຳເຫັນເປີດກອງປະຊຸມ, ໂດຍທ່ານໄດ້ຍົກໃຫ້ເຫັນຄວາມສຳຄັນຂອງວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ຊຶ່ງເປັນວຽກຂອງຄະນະພັກ, ຄະນະນຳ ແລະ ພະນັກງານທັງໝົດ. ການລົງໂຄສະນາເຜີຍແຜ່ ແລະ ຊຸກຍູ້ໃນຄັ້ງນີ້ ເປັນບາດກ້າວທີ່ສຳຄັນໃນການຊ່ວຍຊຸກຍູ້ໃຫ້ຄະນະກວດກາພັກກະຊວງ, ກົມກວດກາ, ຄະນະກວດກາພັກຮາກຖານ ແລະ ໜ່ວຍພັກໃນການເຄື່ອນໄຫວຂອງຕົນ ແລະ ເປັນບົດຮຽນໃຫ້ຜູ້ເຮັດວຽກງານກວດກາຫຼາຍຂຶ້ນ, ຈຶ່ງຮຽກຮ້ອງໃຫ້ບັນດາທ່ານທີ່ເຂົ້າຮ່ວມ ຄວນຍາດແຍ່ງແລກປ່ຽນເອົາບົດຮຽນນຳຄະນະສຳມະນາກອນທີ່ມາເຜີຍແຜ່ໃນຄັ້ງນີ້. ຈາກນັ້ນທ່ານ ສຸນທະລາ ເຂັມພິລາດ ກໍໄດ້ຂຶ້ນເຜີຍແຜ່ເອກະສານບົດຮຽນຂອງສາກົນ ແລະ ບາງບົດຮຽນຂອງລາວ ຕໍ່ວຽກງານສະກັດກັ້ນການສໍ້ລາດບັງຫຼວງ. ພ້ອມກັນນັ້ນ, ທີມງານຈາກກົມຕ້ານ ແລະ ສອບສວນການສໍ້ລາດບັງຫຼວງ ຍັງໄດ້ເຜີຍແຜ່ຄວາມຮູ້ພື້ນຖານກ່ຽວກັບວຽກງານກວດກາ, ວຽກງານສະກັດກັ້ນການຟອກເງິນທີ່ຕິດພັນກັບການສໍ້ລາດບັງຫຼວງ ແລະ ຄວາມຮູ້ພື້ນຖານກ່ຽວກັບວຽກງານສືບສວນສອບສວນການສໍ້ລາດບັງຫຼວງ, ຍັງໄດ້ນຳສະເໜີການແຈ້ງຊັບສິນຂອງພະນັກງານໃຫ້ຜູ້ເຂົ້າຮ່ວມກອງປະຊຸມ ເພື່ອເຮັດໃຫ້ຜູ້ເຂົ້າຮ່ວມ ທີ່ເຮັດວຽກງານກວດກາມີຄວາມຮັບຮູ້, ເຂົ້າໃຈຢ່າງເລິກເຊິ່ງ, ກຳແໜ້ນ ບັນດາເນື້ອໃນຈິດໃຈເອກະສານສຳຄັນດັ່ງກ່າວ, ເພື່ອພ້ອມກັນນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຂົງເຂດວຽກງານຂອງຕົນ ໃຫ້ມີປະສິດທິພາບ ແລະ ປະສິດທິຜົນທີ່ດີຂຶ້ນເລື້ອຍໆ. ຄະນະກວດກາພັກ ອົງການກວດກາລັດແຂວງບໍ່ແກ້ວ ຈັດກອງປະຊຸມສະຫຼຸບ ແລະ ຄົ້ນຄວ້າຄັດເລືອກຜົນງານໃນຂະບວນການແຂ່ງຂັນ ພາຍໃຕ້ຫົວຂໍ້ ແຂ່ງຂັນສອງ ຕິດຕາມສາມ ກວດກາສີ່ ແກ້ໄຂ. ກອງປະຊຸມສະຫຼຸບ ແລະ ຄົ້ນຄວ້າຄັດເລືອກຜົນງານໃນຂະບວນການແຂ່ງຂັນ ພາຍໃຕ້ຫົວຂໍ້ ແຂ່ງຂັນສອງ ຕິດຕາມສາມ ກວດກາສີ່ ແກ້ໄຂ ຂອງຄະນະກວດກາພັກ ອົງການກວດກາລັດແຂວງບໍ່ແກ້ວ ໄດ້ຈັດຂຶ້ນໃນວັນທີ 9 ກັນຍາ 2025 ທີ່ຫ້ອງປະຊຸມຄະນະກວດກາພັກ ອົງການກວດກາລັດແຂວງ ໂດຍການເປັນປະທານຂອງທ່ານ ປ. ສົມຄິດ ວົງປັນຍາ ກຳມະການພັກແຂວງ, ຮອງປະທານກວດກາພັກລັດແຂວງ, ມີບັນດາຄະນະພັກຄະນະນຳ, ແຂກຖືກເຊີນຈາກພະແນກການທີ່ກ່ຽວຂ້ອງ ແລະ ພະນັກງານສະມາຊິກພັກເຂົ້າຮ່ວມ. ການຈັດຕັ້ງປະຕິບັດຂະບວນການແຂ່ງຂັນສອງ ຕິດຕາມສາມ ກວດກາສີ່ ແກ້ໄຂຄັ້ງນີ້ ກໍເພື່ອຍົກໃຫ້ເຫັນເຖິງໝາກຜົນ ແລະ ຜົນງານ ກ່ຽວກັບການຈັດຕັ້ງປະຕິບັດວຽກງານວິຊາສະເພາະ ໂດຍຕິດພັນກັບເນື້ອໃນຂໍ້ແຂ່ງຂັນຕ່າງໆ ໃຫ້ສອດຫ້ອຍເຂົ້າທຸກຂົງເຂດວຽກງານ, ພ້ອມທັງຮຽກຮ້ອງໃຫ້ສະມາຊິກພັກ, ພະນັກງານລັດຖະກອນທຸກສະຫາຍ ຈົ່ງພ້ອມກັນເອົາໃຈໃສ່ ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສອງ ຕິດຕາມສາມ ກວດກາສີ່ ແກ້ໄຂ ຂອງຄະນະກວດກາພັກ ອົງການກວດກາລັດແຂວງ ໃຫ້ໄດ້ຮັບຜົນດີ. ພ້ອມນັ້ນ ທ່ານນາງ ຈັນສະຫວັນ ວິລະວັນ ຫົວໜ້າຂະແໜງກວດກາພັກ ຄະນະກວດກາພັກ ອົງການກວດກາລັດແຂວງ ໄດ້ຜ່ານບົດສະຫຼຸບຜົນງານຂອງການປະເມີນກ່ຽວກັບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ໄລຍະ 5 ປີ 2021 ຫາ 2025 ແລະ ວາງທິດທາງແຜນການ 5 ປີໃນຕໍ່ໜ້າ 2026 ຫາ 2030. ຜ່ານການປະເມີນຜົນຂອງການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສອງ ຕິດຕາມສາມ ກວດກາສີ່ ແກ້ໄຂ ເຫັນວ່າພະນັກງານສະມາຊິກພັກແມ່ນມີຄວາມພະຍາຍາມ, ສຸມສະຕິປັນຍາເຫື່ອແຮງ, ປະກອບສ່ວນເຂົ້າໃນວຽກງານຢ່າງຕັ້ງໜ້າ, ຊຶ່ງສະແດງອອກຄື ເນື້ອໃນສອງຕິດຕາມ ປະກອບມີຕິດຕາມປົກກະຕິ ປະຕິບັດໄດ້ 90 ສ່ວນວາ, ຕິດຕາມບັນຫາສະເພາະ ປະຕິບັດໄດ້ 90 ສ່ວນວາ. ເນື້ອໃນສາມກວດກາມີຄື ກວດກາທົ່ວເຖິງ ປະຕິບັດໄດ້ 90 ສ່ວນວາ, ກວດກາເລິກເຊິ່ງ ປະຕິບັດໄດ້ 91 ສ່ວນວາ, ກວດກາໂປ່ງໃສ ປະຕິບັດໄດ້ 92 ສ່ວນວາ ແລະ ເນື້ອໃນສີ່ແກ້ໄຂ ມີແກ້ໄຂຖືກຕ້ອງ ປະຕິບັດໄດ້ 94 ສ່ວນວາ, ແກ້ໄຂເດັດຂາດ ປະຕິບັດໄດ້ 94 ສ່ວນວາ, ແກ້ໄຂທັນເຫດການ ປະຕິບັດໄດ້ 94 ສ່ວນວາ, ແກ້ໄຂເປັນທຳ ປະຕິບັດໄດ້ 94 ສ່ວນວາ. ກອງປະຊຸມຍັງໄດ້ມອບໃບຍ້ອງຍໍທ່ານເຈົ້າແຂວງບໍ່ແກ້ວ ໃຫ້ບຸກຄົນ ແລະ ກົມກອງລວມໝູ່ ທີ່ມີຜົນງານດີເດັ່ນໃນການປະກອບສ່ວນປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄືການພັດທະນາແຂວງບໍ່ແກ້ວ ຈຳນວນ 17 ໃບ, ກົມກອງໜຶ່ງໃບ, ເປັນກຽດມອບໃບຍ້ອງຍໍໂດຍທ່ານ ປ. ສົມຄິດ ວົງປັນຍາ. ທັງນີ້ກໍເພື່ອເປັນການສັນເສີນຜົນງານຄຸນຄວາມດີໃນການຈັດຕັ້ງປະຕິບັດວຽກງານຢ່າງຕັ້ງໜ້າ, ທັງເປັນການເອກອ້າງເຖິງຜົນງານໃນການຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດ ແລະ ເປັນການປະກອບສ່ວນເຂົ້າໃນວຽກງານຂະບວນການແຂ່ງຂັນຢ່າງແທ້ຈິງ. ພາບ ແລະ ຂ່າວ ທາງ ຫຸມພັນ ໄຊຍະສັກ ນັກຂ່າວຄະນະກວດກາແຂວງບໍ່ແກ້ວ.